ເດີ ແຕ່ວ່າຄືມື້ນີ້ມາແຈ້ງຂ່າວດີເດີ ຂ່າວດີກະພໍດີມີທາງຜູ້ໃຫຍ່ຜູ້ທີ່ກະເຄີຍຊ່ວຍເຫຼືອເຈົ້າຫັ້ນແຫຼະເດີ ຜ່ານທາງຊ່ອງໝໍນ້ອຍເພິ່ນກະສົມທົບເຂົ້າມາອີກເດີ ຊ່ວຍເຫຼືອຄ່າສ້າງ ໄດ້ຍິນທາງບ່າວພອນເພິ່ນວ່າບໍ່ພໍຄ່າສ້າງເຮືອນເຈົ້າເດີ ເພິ່ນກະເລີຍສົມທົບເຂົ້າມາທາງໝໍຫຼ້າເນາະ ກະຄືທາງເອື້ອຍລິຊາເດີ ເພິ່ນກະໃຫ້ມາຢູ່ປະມານ 300 ເນາະ ແຕ່ວ່າເພິ່ນກະວ່າ 300 ກວ່າແຫຼະ ແຕ່ວ່າເພິ່ນກະບໍ່ໄດ້ໃຫ້ແຕ່ທາງຊຸມເຈົ້າເດີ ເພິ່ນກະໃຫ້ຂອງຂວັນປີໃໝ່ທາງທີມງານນຳແດ່ ທາງບ່າວນ້ອຍ ບ່າວພອນ ທາງໝໍຫຼ້ານຳເນາະ ແລ້ວກະໃຫ້ເປັນເງິນຜູ້ລະ 50 ຫຼຽນເດີ ທີ່ເຫຼືອກະຊິໄດ້ສົມທົບເຂົ້າຄ່າສ້າງເຮັດເຮືອນໃຫ້ຊຸມເຈົ້າເດີ. ເປັນຈັ່ງໃດ ດີໃຈຢູ່ບໍ່? ໂດຍ ດີໃຈເນາະ ຊິໃຫ້ຊຸມເຈົ້າເດີ ຂອບຄຸນ ຂອບຄຸນທາງເອື້ອຍລິຊາເດີ. ຂອບມຸກຂອບຄຸນເອື້ອຍລິຊາເດີ ທີ່ຊ່ວຍເຫຼືອສົມທົບເຮືອນຊີ້ ທີ່ຊ່ວຍເຫຼືອສົມທົບເຮືອນ. ໂດຍ ໂດຍ ແລະໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ມີແຕ່ຄວາມສຸກຄວາມຈະເລີນ ຫາເງິນຫາຄຳກໍໃຫ້ລ່ຳໃຫ້ລວຍ. ໂດຍ ສາທຸ ໂຊກ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາຕິດຕາມຄອບຄົວນ້ອງລິນດາຄືເກົ່າ ພີ່ນ້ອງເອີຍ ແລະກະວ່າຊິມາຈ່າຍເງິນເດືອນຄູນຳແດ່ ພີ່ນ້ອງ ກະຊິມາແຈ້ງຂ່າວດີ ພີ່ນ້ອງເອີຍເນາະ ເລື່ອງຂອງເງິນສົມທົບເນາະ ສ້າງເຮືອນເນາະ. ມື້ນີ້ກະເປັນທາງເອື້ອຍລິຊາເນາະ ຈາກທາງ USA ພີ່ນ້ອງເອີຍເນາະ ຜູ້ທີ່ເພິ່ນຊ່ວຍເຫຼືອຄອບຄົວຄົນທຸກຍາກມາຕະຫຼອດ ພີ່ນ້ອງເອີຍເນາະ. ທາງເອື້ອຍລິຊາເພິ່ນກະໄດ້ຝາກມາຢູ່ເນາະ ໃຫ້ມາສົມທົບ ມັນກະຊິຖືກຢູ່ປະມານ 350 ປະມານນີ້ ພີ່ນ້ອງເອີຍເນາະ ເພື່ອເອົາມາສົມທົບເນາະ ໃນການຊ່ວຍເຫຼືອເຮັດເຮືອນໃຫ້ທາງນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ແລະກະເພິ່ນກະບໍ່ໄດ້ຊ່ອຍແຕ່ທາງຄອບຄົວນ້ອງລິນດາ ກັນຍາເນາະ ເພິ່ນກະຊ່ອຍທາງທີມງານເນາະ ພີ່ນ້ອງເນາະ ເພິ່ນກະຊ່ອຍໃຫ້ເງິນຫຼິ້ນບຸນປີໃໝ່ເພິ່ນວ່າເນາະ ຫຼືວ່າຫຼິ້ນປີໃໝ່ ພີ່ນ້ອງເອີຍເນາະ ປີໃໝ່ສາກົນ ພີ່ນ້ອງເອີຍ ຄົນລະ 50 ຫຼຽນ ພີ່ນ້ອງເອີຍ ມີທັງບ່າວນ້ອຍ ບ່າວຫຼ້າ ບ່າວພອນ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ມອບເງິນໃຫ້ທາງບ່າວພອນຄືນເນາະ ແຕ່ວ່າມື້ນີ້ກະມາແຈ້ງຂ່າວດີນ້ອງໆເພິ່ນກ່ອນ ພີ່ນ້ອງເອີຍ ວ່າມອບເຂົ້າໄປສົມທົບໃນການເຮັດເຮືອນຫັ້ນແຫຼະ ພີ່ນ້ອງ. ນີ້ ທາງນ້ອງລິນດາກະໂຍກເອົານ້ຳທັງ ນີ້ພີ່ນ້ອງເອີຍ ໂຍກເອົານ້ຳຂອງລຸງນີ້ໃຊ້ຊົ່ວຄາວເນາະ ເພາະວ່າທາງນ້ຳບາດານຂອງນ້ອງເພິ່ນ ເພາະວ່າລົດນ້ຳບາດານຫາ ເຂົາບໍ່ທັນໄດ້ມາໃນເຂດນີ້ເນາະ ເພິ່ນມາເພິ່ນຈັ່ງຊິມາແປງໃຫ້ເນາະ. ສະບາຍດີ. ໂອ້ຍ ສະບາຍດີນ້ອງລິນດາ. ໂດຍ ສະບາຍດີ. ຫາບນ້ຳໄປໃສນີ້? ຫາບນ້ຳ ປາກໍໄປຫົດຜັກ. ໄປຫົດຜັກ. ໂດຍ. ໄປຫົດຜັກພີ່ນ້ອງເອີຍ. ດຽວເຮົາຊິໄປເບິ່ງສວນຜັກເພິ່ນນຳລະ. ນີ້ພີ່ນ້ອງ ສະບາຍດີນ້ອງມາລີ. ສະບາຍດີ. ຫົດຜັກບໍ່ມື້ນີ້? ບັກແຕງເປັນຢູ່ບໍ່ ບັກແຕງ? ນີ້ພີ່ນ້ອງເອີຍ ຜັກເພິ່ນ ມັນເປັນດິນເຜົາໃສ່ແລ້ວມັນບໍ່ຄ່ອຍງາມປານໃດພີ່ນ້ອງ ຜັກບວບອະ ເຜົາໃສ່ແບບວ່າດິນມັນອັນນະເກີນໄປ ເຜົາໃສ່ມັນກໍບໍ່ອັນນະ ບໍ່ຢາກຄ່ອຍງາມປານໃດພີ່ນ້ອງເອີຍ. ແຕ່ໝາກແຕງນີ້ຕົ້ນໃຫຍ່ໆຢູ່ເນາະ. ພີ່ນ້ອງເອີຍ ນ້ອງວິນລີກະຊິຫົດຜັກ ຕັດພາບມາຢູ່ນ້ອງກັນຍາ. ສະບາຍດີນ້ອງກັນຍາ. ສະບາຍດີ. ກັນຍາ ບໍ່ໄດ້ອາບນ້ຳບໍ່ມື້ນີ້? ມັນໜາວ ຕ້ອງອາບແຕ່ເວັນແດ່ ພາກັນອາບແຕ່ເວັນ. ມັດຜົມແດ່ເດີ ສະຜົມມັດຜົມແດ່ເດີ. ດຽວຊິໃຫ້ນ້ອງອັນລິນດາ ເອື້ອຍເພິ່ນອາບນ້ຳໃຫ້ນ້ອງກ່ອນ ສະຜອກສະຜົມເນາະ. ນີ້ພີ່ນ້ອງ ນ້ອງກັນຍາກະ ນ້ອງລິນດາພີ່ນ້ອງເອີຍ. ນ້ຳອັນນະ ບາດານພີ່ນ້ອງ ທາງວາລາກໍໂທໄປ ເພິ່ນວ່າເພິ່ນຢູ່ໄກ ເພິ່ນຍັງບໍ່ໄດ້ມີອັນໂຄງການທີ່ຊິມາລົງນີ້ ເພິ່ນວ່າຟັງເບິ່ງ ເພິ່ນລົງມາເພິ່ນຊິແວະມາແປງໃຫ້ພີ່ນ້ອງເອີຍເນາະ. ນີ້ ເພາະວ່າທາງວາລາກໍບໍ່ຮູ້ວ່າຊິໄປຊື້ພອຍຢູ່ໃສເນາະພີ່ນ້ອງເອີຍ. ພອຍມັນຂາດຊື່ໆເນາະ. ລິນດາ ອັນນ່າ ມາພີ້ກ່ອນ. ທາງຜູ້ໃຫຍ່ເພິ່ນເດີ ທາງເອື້ອຍຈັນເນາະ ເອື້ອຍຈັນຈາກຮົງກົງ ແລ້ວກະທາງອັນນ່າເດີ ທາງເອື້ອຍນາທິດຈາກຮົງກົງ ເພິ່ນວ່າ ອັນ ແນະນຳໃຫ້ເຈົ້າສອງຄົນອາບນ້ຳ ຫຼືວ່າສະຜົມໃຫ້ນ້ອງ ມັດຜົມແດ່ເດີ. ໄປໂຮງຮ່ຳໂຮງຮຽນກໍ ຄູບໍ່ໄດ້ສອນບໍ່ວ່າມັດຜົມອາບນ້ຳແມ່ນຫຍັງດີໆ? ເຈົ້າໄປອາບນ້ຳເດີ ຊິເຂົ້າໂຮງຮຽນເລີຍ. ຄູຊິມາຢູ່ບໍ່ເລີຍ? ມາ ມາກໍໄປອາບນ້ຳແມ່ນຫຍັງໃຫ້ນ້ອງເດີ ຈັກໜ້ອຍເດີ. ໂດຍ ພາກັນໄປອາບນ້ຳເນາະ. ໄປອາບນ້ຳໄປ. ຫົດຜັກແລ້ວກໍຕຽມເຂົ້າໂຮງຮຽນເດີ. ອາບແລ້ວນະ. ແຕ່ລິດ ກັນຍາເດ້ ກັນຍາທັນອາບເນາະ. ໂດຍ ແລ້ວພາກັນເປຍຜົມດີໆເດີ. ໄປ ນີ້ພີ່ນ້ອງ ຮະ ໂອເຄ ມື້ອື່ນຊິພາໄປຊື້ເດີ ມື້ອື່ນຊິພາໄປຊື້ຢາລ້າງຫົວເດີ. ແປງຟັນຍັງມີຄືເກົ່າບໍ່ ແປງຟັນ? ຮະ ແປງສີຂ້ຽວມີບໍ່? ຄືວ່າຊື້ໃຫ້ ຊື້ໃຫ້ ຍັງມີຢູ່ເນາະ ແຕ່ຢາລ້າງຫົວເບິດເນາະ. ໂອເຄ ມື້ອື່ນຊິພາໄປຊື້ຢາລ້າງຫົວນຳເດີ ຊື້ເກີບນຳ ບໍ່ມີເກີບແມ່ນບໍ່? ໂດຍ ໄດ້ ໄດ້ ໂອເຄ ຊິພາໄປຊື້. ອັນນີ້ກະລູກ ອັນ ສະບາຍດີ ສະບາຍດີ. ໄປຫົດ ໄປ ຖືຫິ້ວນ້ຳດຸຂະໜາດພີ່ນ້ອງ. ອັນນີ້ລູກອັນເພິ່ນມາປົວເນາະ ໃນເຮືອນນີ້ແຫຼະ ລູກສິດລູກລ້ຽງອາຈານ ເພິ່ນມາປົວມາເປົ່າກໍເລີຍຊ່ອຍ. ຊື່ນ້ອງຫຍັງນັ້ນນີ້? ບໍ່ ກັນຍາ ນ້ອງຫອຍ ນ້ອງຫອຍ. ໂອ້ ນ້ອງຫອຍ ຊື່ນ້ອງຫອຍເນາະ ບໍ່ລູກ? ຊື່ນ້ອງຫອຍບໍ່? ໂອ້ ຫາບນ້ຳຊ່ອຍເອື້ອຍ ໄປ ໄປເອົານ້ຳໄປ. ເຈົ້າໄປຫົດບັດນີ້ ໄປຫົດຜັກໄປເຈົ້າ. ຊິຫົດຜັກເພິ່ນວ່າ ເບິ່ງຊິເພິ່ນຫົດແລ້ວກ່ອນຈັ່ງຊິນະ ແຈ້ງຂ່າວດີເພິ່ນພີ່ນ້ອງເອີຍ. ບິລລີກໍຕັກແລ້ວກໍໄປ ດຽວຊິເຂົ້າໄປເບິ່ງໝາກແຕງກ່ອນພີ່ນ້ອງເອີຍ. ໝາກແຕງເພິ່ນສອງຕົ້ນນີ້ ຕົ້ນເຄືອບັກໃຫຍ່ໜຶ່ງເນາະ. ໝາກແຕງນີ້ເປັນໆ ພີ່ນ້ອງເອີຍນີ້. ໝາກມັນນີ້ ໂອ້ ມັນແມງດ້ວຍນະນີ້ ພີ່ນ້ອງເອີຍ. ເຄືອມັນນີ້ເນາະ ນີ້ຕົ້ນນີ້ກະ ຜັກບຸ້ງເພິ່ນກະກິນແຫຼະເດັກນ້ອຍເນາະ ແຕ່ອັນນີ້ຫາມັນເຄັມ ພີ່ນ້ອງເອີຍ ໃສ່ແກບເຜົາ ຫຼືວ່າໃສ່ອັນຂີ້ເລື່ອຍເຜົາຫຼາຍ ມັນຊິອອກເຫຼືອງເລີຍ ພີ່ນ້ອງ ປາຍໄໝ້ເລີຍ. ມາໄປ ຫົດ ເນາະ ໂຕນີ້ກໍ ນີ້ ນີ້ ໝາກຖົ່ວໂຕນີ້ເນາະ ຖົ່ວຜັກຍາວ ພີ່ນ້ອງເອີຍ ນີ້ ມັນບໍ່ງາມ ດິນມັນບໍ່ງາມ ພີ່ນ້ອງເອີຍ ດິນມັນອອກເຄັມໆ ແຖວນີ້ ເປັນໝອກຢູ່ເນາະ ຖ້າດິນເຄັມແລ້ວມັນບໍ່ງາມເລີຍ ພີ່ນ້ອງເອີຍ ກັບໃສ່ນີ້ ໄປໃສ່ໂຕນີ້ແຮ່ງເຄັມເຂົ້າໃກ້ ອັນຂີ້ເລື່ອຍເຜົານີ້ ພີ່ນ້ອງ ຕ້ອງລໍໃຫ້ມັນ ແບບວ່າ ໃຫ້ມັນເບິດຄວາມເຄັມ ມັນຈັ່ງຊິໄດ້ຜົນມັນ. ບໍ່ ແຕງໃຫຍ່ ຄືເຄີຍແຕງໃຫຍ່ ໃສ່ໃຫຍ່ ໂອ້ ມັນກຳລັງຊິໃຫຍ່ເດ້ພີ່ນ້ອງ ແຕງມັນກຳລັງຊິໃຫຍ່ເນາະ ໂດຍ ພຸ້ນໝາກມາ ມັນກະດົກຢູ່ໄດ໋ພີ່ນ້ອງເອີຍ ໝາກແຕງນີ້. ນ້ອງລິນດາເປັນຄົນໄປຫາບມາພີ່ນ້ອງເອີຍ ນ້ອງບິນລີກັບນ້ອງກັນຍາຫົດ. ມື້ນີ້ຄ່ອນຂ້າງຈະໜາວພີ່ນ້ອງເອີຍ ລົມເຢັນມາອີກແລ້ວພີ່ນ້ອງເອີຍ. ວານນີ້ທຳມະດາ ມື້ນີ້ມາລົມວອຍໆ ລົມແຮງແຕ່ເຊົ້າເລີຍພີ່ນ້ອງເອີຍ ອາກາດໜາວເລີຍມື້ນີ້ເນາະ. ໃສ່ນ້ອງໆເພິ່ນອາບນ້ຳແຕ່ເວັນໆ ແລ້ວກໍໄປຮຽນໜັງສືມາໜ້ອຍ. ຄລິບຕໍ່ໄປວ່າລະກໍຊິໄດ້ມອບເງິນໃຫ້ຄ່າຄູເນາະພີ່ນ້ອງເນາະ ເງິນເດືອນ ແຕ່ທາງຜູ້ໃຫຍ່ເພິ່ນກໍຝາກມາແລ້ວເນາະ. ທາງອ້າຍຈັນທະສອນ ຫຼືວ່າອ້າຍຕິ່ງເນາະ ກໍຝາກມາໃຫ້ 100 ແລ້ວກໍທາງເອື້ອຍນະ ເພິ່ນກໍຝາກມາໃຫ້ 85 ຫຼຽນພີ່ນ້ອງເອີຍ ຄ່າຄູເນາະ ຫຼືວ່າຄ່າຈ້າງຄູນັ້ນເອງພີ່ນ້ອງເອີຍ ເປັນເດືອນແລກ ເດືອນແລກຂອງຄູພີ່ນ້ອງເອີຍ. ຊິອາບນ້ຳບໍ່ບັດນີ້? ໄປອາບແຕ່ເວັນ. ນ້ອງລິນດາ ນ້ອງກັນຍາກໍຊິໄປອາບນ້ຳແລ້ວບັດນີ້. ຕັກນ້ຳມາໃສ່ອັນນີ້ຫ້ອງນ້ຳຢູ່ບໍ່? ຊິຫາບມາໃສ່ຢູ່ນີ້ມັນເນາະ. ໄປຫາບມາໃສ່ຢູ່ ອາບຢູ່ພີ້ເດີ. ໂດຍ. ນີ້ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ຕັດພາບມາຢູ່ທາງອັນ ສອງນ້ອງເພິ່ນ ຄືນ້ອງກັນຍາ ນ້ອງລິນດາເນາະ. ມື້ນີ້ກະແລ້ວເບິດແລ້ວບໍ່? ຫົດຜັກຫົດຫຍັງ ຫາບນ້ຳ? ໂດຍ. ພໍແລ້ວ ພໍແລ້ວ ແລ້ວກະຊິແນະນຳເດີ. ຄືທາງອັນເອື້ອຍຈັນເພິ່ນກະເບິ່ງຄລິບຢູ່ ເພິ່ນວ່າອາບນ້ຳໃຫ້ນ້ອງແດ່ເດີ. ເດີ ຜູ້ໃຫຍ່ເດີ ພາກັນອາບນ້ຳ ແລ້ວກະຫວີຜົມໃຫ້ເຂົ້າໂຮງຮຽນທຸກມື້ເນາະ. ວານນີ້ຄູມາຢູ່ບໍ່? ມາ. ໂອເຄ ຖ້າຄູມາມື້ນີ້ ເຮົາກໍຊິຈ່າຍເງິນເດືອນເພິ່ນເນາະ. ຄູມາເມື່ອກີ້ນີ້ ມາເລີຍ. ຖາມມື້ວານນີ້ວ່າ ຄູມາບໍ່? ມາ. ເມື່ອກີ້ນີ້ເພິ່ນມາແລ້ວບໍ່? ບໍ່ໄດ້ມາ. ໂອ້ 2 ໂມງໄປ ຍັງບໍ່ທັນມາຢູ່. ໂອເຄ ຊັ້ນກະ ຖ້າເພິ່ນມາກໍຊິໄດ້ໄປຈ່າຍເງິນເດືອນໃຫ້ເພິ່ນເດີ. ແຕ່ວ່າຄືມື້ນີ້ມາແຈ້ງຂ່າວດີເດີ. ຂ່າວດີກໍພໍດີມີທາງອັນຜູ້ໃຫຍ່ ຜູ້ທີ່ກະເຄີຍຊ່ວຍເຫຼືອເຈົ້າຫັ້ນແຫຼະເດີ. ຜ່ານທາງຊ່ອງໝໍນ້ອຍເພິ່ນກະສົມທົບເຂົ້າມາອີກເດີ. ຊ່ວຍເຫຼືອຄ່າສ້າງ ໄດ້ຍິນທາງບ່າວພອນເພິ່ນວ່າບໍ່ພໍຄ່າສ້າງເຮືອນເຈົ້າເດີ. ເພິ່ນກໍເລີຍສົມທົບເຂົ້າມາທາງອັນໝໍຫຼ້າເນາະ ກໍຄືທາງອັນເອື້ອຍລິຊາເດີ. ເພິ່ນກໍໃຫ້ມາຢູ່ປະມານ 300 ເນາະ ແຕ່ວ່າເພິ່ນກໍວ່າ 300 ກວ່າແຫຼະ ແຕ່ວ່າເພິ່ນກໍບໍ່ໄດ້ໃຫ້ແຕ່ທາງຊຸມເຈົ້າເດີ. ເພິ່ນກໍໃຫ້ຂອງຂວັນປີໃໝ່ທາງອັນທີມງານນຳແດ່ ທາງບ່າວນ້ອຍ ບ່າວພອນ ທາງໝໍຫຼ້ານຳເນາະ. ແລ້ວກໍໃຫ້ເປັນເງິນອັນນ່າ ຜູ້ລະ 50 ຫຼຽນເດີ. ທີ່ເຫຼືອກໍຊິໄດ້ສົມທົບເຂົ້າຄ່າສ້າງເຮັດເຮືອນໃຫ້ຊຸມເຈົ້າເດີ. ແຕ່ວ່າຊ່າງນີ້ ລຸງໄປບອກແລ້ວບໍ່ລຸງ? ຍັງ. ລຸງມີເບີເຂົາຢູ່ບໍ່? ບໍ່ມີເບີ ບໍ່ມີເບີເຂົາ. ເຂົາບອກວ່າເຂົາຊິມາມື້ນີ້. ຮະ? ຄືບໍ່ເຫັນເຂົາມາ ຫຼືວ່າແນວໃດ? ໃຜເວົ້າບອກວ່າຊິມາມື້ນີ້? ກໍເຮົາ ອັນນ່າ ລຸງເຈົ້າແຫຼະບອກວ່າ. ຮະ? ເປັນຈັ່ງໃດ ດີໃຈຢູ່ບໍ່? ໂດຍ ໂດຍ ດີໃຈເນາະ. ແຕ່ວ່າເລື່ອງຂອງເຮືອນກະ ຊ່າງເພິ່ນກະສົງໄສຮັບງານຫຼາຍພີ່ນ້ອງເອີຍ ຫຼາຍໝ່ອງຫຼາຍບ່ອນ ກໍເລີຍບໍ່ໄດ້ມາທາງເຮົາ. ເຮັດບ່ອນນີ້ທິດໜຶ່ງ ເຮັດຢູ່ບ່ອນນັ້ນທິດໜຶ່ງ ມັນກໍຊັກຊ້າເສຍເວລາແດ່. ດຽວຊິໄດ້ໃຫ້ບ່າວພອນ ຫຼືວ່າໃຫ້ທາງທີມງານໂທໄປຖາມພີ່ນ້ອງເອີຍເນາະ ເພາະວ່າທາງບ່າວພອນເປັນຄົນຄຸຍກັບເພິ່ນພີ່ນ້ອງເອີຍ. ສ່ວນຫຼາຍກໍທາງໝໍຫຼ້າກໍຊິໄດ້ສົມທົບສ່ວນຫຼາຍກັນເນາະ. ແຕ່ວ່າທາງໝໍຫຼ້າກໍຊິລອງໂທໄປພູດຄຸຍກັບເພິ່ນເບິ່ງອີກທີໜຶ່ງພີ່ນ້ອງເອີຍ. ກໍຢາກໃຫ້ເພິ່ນມາເຮັດ ເພາະວ່າມັນກໍຊິແລ້ວແຫຼະເນາະ ເຫຼືອແຕ່ຫຼັງຄາພີ່ນ້ອງເອີຍ. ແລ້ວກໍໃສ່ລູກຕິ່ງເຮັດບັນໄດກໍຄືວ່າແລ້ວແຫຼະເນາະ ກໍຈະໄດ້ຂຶ້ນເຮືອນຂຶ້ນຊານແຫຼະ. ເປັນໃດການຮຽນນີ້ໄປຮອດໃສແລ້ວ? ຮະ? ການຮຽນຂອງຊຸມເຈົ້ານີ້ ນີ້ນ້ອງບໍ່ທັນໄດ້ຕັດສິນໃຈ. ການວ່າຜົນການຮຽນຂອງເຮົານີ້ຮອດໃສແລ້ວ? ພວກນີ້ອ່ານໄດ້. ອ່ານໄດ້ແລ້ວເນາະ? ຂຽນໄດ້. ຂຽນໄດ້ແລ້ວ? ຂຽນໄດ້ແລ້ວບໍ່? ໂດຍ ຂຽນອັນນັ້ນ ຂຽນສະຫຼະ. ຂຽນສະຫຼະ. ຕອນນີ້ກຳລັງຂັ້ນຕອນຮຽນສະຫຼະເນາະ. ໂດຍ. ສະຫຼະອະ ສະຫຼະອາ ຫຍັງປະມານນີ້ບໍ່? ໂດຍ. ອໍ ມັນກໍບໍ່ແມ່ນຂອງງ່າຍພີ່ນ້ອງເອີຍເນາະ. ໂດຍ. ກໍໄກ່ ຂໍໄຂ່ນີ້ເປັນແລ້ວບໍ່? ໂດຍ ເປັນແລ້ວ. ເປັນແລ້ວແມ່ນບໍ່? ໂດຍ. ຂຽນໄດ້ແມ່ນບໍ່? ໂດຍ. ຂຽນໄດ້ແລ້ວເນາະ. ນ້ອຍກໍເປັນ. ນ້ອຍກໍເປັນແຫຼະ. ໂດຍ. ເນາະ ບັດນີ້ຟ້ອງສະຫຼະໃສ່ບັດນີ້ເນາະ. ໂດຍ. ສະຫຼະອະ ສະຫຼະອາ ສະຫຼະອາ ອໍ ອ ອິ ອີ ລອງທ່ອງໃໝ່ດູ ສະຫຼະ ສະຫຼະອະ ສະຫຼະອະ ສະຫຼະອາ ສະຫຼະອະ ສະຫຼະອາ ສະຫຼະອະ ສະຫຼະອາ ແລ້ວກໍສະຫຼະອິ ສະຫຼະອີ ແລ້ວວ່າ ເອົາໃໝ່ ສະຫຼະອະ ສະຫຼະອາ ສະຫຼະອິ ສະຫຼະອີ ສະຫຼະອຶ ສະຫຼະອື ສະຫຼະໂອະ ສະຫຼະໂອ ສະຫຼະໂອະ ຖືກຕ້ອງແລ້ວ ສະຫຼະໂອະ ສະຫຼະອຸ ສະຫຼະອຸ ສະຫຼະອູ ສະຫຼະໂອະ ສະຫຼະໂອ ສະຫຼະໂອະ ສະຫຼະໂອ ສະຫຼະອຸ ສະຫຼະອູ ສະຫຼະອູ ໝູ ສະຫຼະອູ ໝູ ວ່າຊັ້ນ ໝາກແຕງໂມ ໝາກແຕງໂມ ໝາກໂມ ໝາກໂມກໍມີ ໂດຍ ໝາກໂມ ອໍ ໄດ້ຂຽນເປັນອັນໜຶ່ງເນາະ. ຄືຂອງເຈົ້ານີ້ ຂອງເຈົ້ານີ້ເປັນແລ້ວບໍ່? ຂອງເຈົ້ານີ້ ບໍ່ໄດ້ເປັນ. ຮະ? ບໍ່ໄດ້ເປັນ. ຂຽນຖ້ວຍໄດ້ແລ້ວບໍ່? ບໍ່ໄດ້. ອ່ານໄດ້ ຂຽນບໍ່ໄດ້. ຄືວ່າຂຽນຖ້ວຍໄດ້ຢູ່ວ່າຊັ້ນ? ບໍ່ໄດ້ ໄດ້ບັກແປດ. ບໍ່ໄດ້. ສະຄູບອກວ່າບໍ່ໄດ້. ແລ້ວບໍ່ຕັ້ງໃຈຮຽນ ບໍ່ຕັ້ງໃຈຮຽນ. ອ່ານໄດ້ ຂຽນ ຈັກຂຽນແນວໃດ. ບໍ່ແລ້ວຂຽນກັນ ວ່າຂຽນຖ້ວຍ ເຫັນນະ ເຈົ້າກໍຂຽນໄດ້ຢູ່ຄືວ່າ. ຂຽນຖ້ວຍ ແຕ່ວ່າອັນສະຫຼະຫັ້ນ ໂຕຮູ້ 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 ໂຕບໍ່ຮູ້ຊີ້ບໍ່? ໂດຍ. ຫ້ອງໃສຊະ? ແລ້ວຊິໄດ້ເຂົ້າຫ້ອງ ປ.5 ຊະບັດນີ້ ຊິໄປພາກຫ້ອງ ປ.5 ເດີ. ເຂົ້າບໍ່ແລ້ວ ຫ້ອງ ປ.5 ຫະ? ຄືເຮົາເວົ້າກັນຫະ. ສະຄູຊິຖາມ. ຈັ່ງໃດສະຄູຊິຖາມ? ຖາມວ່າຈັ່ງໃດ? ຖາມວ່າອານາງເດ້. ຮະ? ອານາງກໍວ່າ ຈັ່ງໃດສະຄູຖາມເອງບໍ່ເປັນວ່າ. ຖາມໃຜ? ຖາມເຈົ້ານະ? ຖາມອາລີ. ຖາມວ່າຈັ່ງໃດ? ຖາມວ່າຊິໃຫ້ໄປເຂົ້າໂຮງຮຽນຫັ້ນບໍ່? ໃຫ້ໄປພຸ້ນຫັ້ນບໍ່? ອໍ ຖ້າເຈົ້າເກັ່ງ ເຈົ້າມີຄວາມສາມາດ ເຈົ້າກໍໄປເຂົ້າໄດ້ແລ້ວເນາະ. ເຈົ້າຄິດວ່າໄດ້ບໍ່ແຫຼະ ຫ້ອງ ປ.5 ຫະ? ມັນຊິບໍ່ທັນໝູ່ໃດ໋. ແມ່ນຫຍັງນະ? ຊໍ ໂຮງຮຽນນີ້ບໍ່? ອາກາດກໍໜາວແຮງ ໄປອາບນ້ຳເດີ. ເນຍ ເກັບມາແຕ່ໃສນະ? ເກັບມາແຕ່ອັນນັ້ນ ປ່າ ບັກຫຼາຍ. ອໍ ຊໍເກັບມາແຕ່ປ່າ. ອັນນີ້ເອົາໄວ້ໃນນັ້ນ. ຮະ? ຊາສີ ສີ ສີ ຊໍສີ. ເອົາໄວ້ແຕ້ມ ເອົາໄວ້ແຕ້ມຮູບ. ເອົາໄວ້ແຕ້ມຮູບທາ. ໂອ້ ເກັບມາແຕ່ປ່າ ໄປເຂົ້າປ່າໄດ້ຄືໄດ້ສີ ສີ. ຮະ? ຄືວ່າຄັກ ເກັບມາແຕ່ປ່າວ່າ. ເກັບມາແຕ່ປ່າ ເກັບ ຈະໄປຕໍ່ບາງປີກະມື ປ່າລະກະມື. ໄປທາງໃດບັດປ້າລຸງມື້ນີ້? ລຸງຢູ່ເຮືອນ ປ້າໄປອັນນັ້ນ ປ້າກໍເມືອ ຮັບເມືອແຫຼະ. ເມືອໃສ? ເມືອນັ້ນ ເມືອແລ້ວ. ເມືອ ບໍ່ທັນເມືອ ປ້າຍັງໄປອັນ ໄປ ບໍ່ທັນໄດ້ມາບໍ່ ຫຼືບໍ່ທັນໄດ້ເມືອ? ໂອ້ ໄປປົງຜີ. ແຕ່ບໍ່ທັນໄດ້ມາເນາະ. ຮະ? ສີງາມ ໆ ສີງາມໆ. ອໍ ໄດ້ສີງາມເລີຍພີ່ນ້ອງເອີຍເນາະ. ຄູມື້ນີ້ຄືນານມາແທ້ເນາະ ປົກກະຕິເພິ່ນມາໄດ້ສ່ຳນີ້ເນາະ ຫຼືວ່າ 4 ໂມງເພິ່ນມາ? 3 ໂມງ. ອັນນີ້ມັນກໍ 3 ໂມງແລ້ວເດ້. 3 ໂມງ ບາງທີນາຍຄູກໍຂີ່ລົດມາ. ໂດຍ ໂດຍ ໂດຍ. ຂີ່ລົດມາເນາະ ເນາະ ຄູເລີກຮຽນ. ເອົາ ບັດນີ້ກະຊິໃຫ້ອັນຊຸມເຈົ້າເດີ ຂອບຄຸນ ຂອບຄຸນທາງອັນເອື້ອຍລິຊາເດີ. ຂອບມຸກຂອບຄຸນເອື້ອຍລິຊາເດີ ທີ່ຊ່ວຍເຫຼືອສົມທົບເຮືອນຊີ້ ທີ່ຊ່ວຍເຫຼືອສົມທົບເຮືອນ. ໂດຍ ໂດຍ ລະໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ມີແຕ່ຄວາມສຸກຄວາມຈະເລີນ ຫາເງິນຫາຄຳກໍໃຫ້ລ່ຳໃຫ້ລວຍ. ໂດຍ ສາທຸ. ໂຊກໝານລ່ຳລວຍປີໃໝ່ເນາະ. ໂດຍ ໂຊກໝານລ່ຳລວຍປີໃໝ່. ປີໃໝ່ກໍຂໍໃຫ້ມີແຕ່ສິ່ງດີໆ ສິ່ງໃໝ່ໆເຂົ້າມາໃນຊີວິດເນາະ. ໂດຍ. ເອົ້າ ກໍຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຫາຍເຈັບ ຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ ພີ່ນ້ອງເອີຍເນາະ. ປີເກົ່າຜ່ານພົ້ນ ປີໃໝ່ຜ່ານມາ ກໍຄືວ່າໃຫ້ມີແຕ່ຄວາມສຸກ ຄວາມຈະເລີນ ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນ FC ອັນນ່າ ທີ່ເບິ່ງຄລິບເນາະ ຫຼືວ່າຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ຊ່ວຍເຫຼືອໃນເຄສຂອງນ້ອງລິນດາ ກັນຍາ ກໍຂໍໃຫ້ເພິ່ນຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານເນາະ ຈະເລີນທຸກສິ່ງທຸກຢ່າງເນາະ ລ່ຳລວຍເງິນທອງເນາະ. ໂອເຄ ພີ່ນ້ອງເອີຍເນາະ ສາທຸ. ເອົ້າ ທາງວາລາກະດີໃຈນຳນ້ອງໆ ເພິ່ນກໍເລີຍໄດ້ມາແຈ້ງຂ່າວດີ ພີ່ນ້ອງເອີຍ. ມື້ນີ້ກະໃຫ້ເພິ່ນ ອັນນ່າ ຮູ້ແລະກະຊາບກັນເນາະ ເພາະວ່າເພິ່ນກໍຝາກມາສອງສາມມື້ແລ້ວ ພີ່ນ້ອງເອີຍ. ແຕ່ວ່າທາງວາລາກະໄດ້ດຳເນີນການ ແລ້ວກະຊິໄດ້ສົມທົບທາງວາພອນນຳແດ່ ພີ່ນ້ອງ ເງິນທີ່ທາງເອື້ອຍລິຊາເນາະ ກໍຈະໄດ້ສົມທົບເຂົ້າໄປໃນການໃຊ້ຈ່າຍໃນເຮືອນໃນຊານຂອງອັນ ນ້ອງລິນດາ ກັນຍານີ້ ມີແຕ່ເຮົາລໍສ້າງເນາະ. ເອົ້າ ພໍດີເຫັນລຸງມາພໍດີເລີຍນີ້. ສະບາຍດີລຸງ. ເປັນແນວໃດສ້າງ? ເຈົ້າໄດ້ໂທຖາມຢູ່ບໍ່? ໄປບອກແລ້ວມື້ເຊົ້ານີ້. ເພິ່ນວ່າຈັ່ງໃດ? ໄປບອກວ່າ ຄັນບໍ່ເຫັນຕອນເຊົ້າແລ້ວກະວ່າມື້ນີ້ນະ ບໍ່ເຫັນຕອນເຊົ້າແລ້ວກະຕອນແລງ ບໍ່ເຫັນຕອນແລງກະມື້ອື່ນເຊົ້າເພິ່ນ. ເອີ ມື້ອື່ນເຊົ້າເພິ່ນມາເນາະ. ໂດຍໆ ໂອເຄ ແມ່ນໆ ໂດຍໆ ໂດຍ. ຢູ່ດີມີແຮງບໍ່ລຸງ? ເປັນຈັ່ງໃດ? ໂດຍ ຢູ່ດີມີແຮງ ເນາະ. ກະມີແຕ່ວ່າອັນນັ້ນເດີ ທາງຜູ້ໃຫຍ່ທາງອັນຮົງກົງ ທາງເອື້ອຍອັນຈັນເນາະ ທາງເອື້ອຍນະ ກະແນະນຳວ່າໃຫ້ນ້ອງອາບນ້ຳແດ່ ມັດຜົມແດ່ແຕ່ລະມື້ ເພິ່ນວ່າ. ຜູ້ໃຫຍ່ເພິ່ນຈັ່ງຈະອີດູສົງສານ ເພິ່ນວ່າ. ໂດຍໆ ເນາະ. ບໍ່ໄດ້ອາບນ້ຳບໍ່ແຕ່ລະມື້ ຫຼືແນວໃດ? ຫຼືວ່າອາບຄູ່ມື້ຢູ່ ແຕ່ວ່າບໍ່ໄດ້ມັດຜົມເນາະ. ໂດຍ. ເອີ ເພິ່ນວ່າບໍ່ມີຢາລ້າງຫົວ ເພິ່ນວ່າແມ່ນບໍ່? ບໍ່ມີບໍ່? ມື້ຈະພາໄປຊື້ຢາລ້າງຫົວເດີ. ນີ້ແຫຼະພີ່ນ້ອງ ມື້ນີ້ກະຄົນຫຼາຍປົກກະຕິເນາະ ອາຈານເນາະ. ກໍບໍ່ຫຼາຍ ມື້ນີ້ສອງສາມຄົນເນາະ. ມາເປົ່າບໍ່? ມາປົວເນາະ. ອ້າວ ພີ່ນ້ອງເອີຍ ໂອເຄເດີອາຈານເດີ. ໂດຍ. ອ້າວ ໄປທຳໜ້າທີ່ຂອງອາຈານເລີຍ. ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຄລິບນີ້ກໍໄດ້ ຝາກມາຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເອີຍເນາະ. ຄລິບໜ້າພໍ້ກັນໃໝ່. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.